ນັ້ນເຮົາຕັນທາງໄປ ໄປບໍ່ໄດ້ ກໍຕ້ອງມາເຂົ້າບ່ອນນີ້ ຍົກຕົວຢ່າງໄກ່ມັນກໍມາແບບນີ້ ເອົາຫົວມັນຊິ ຫົວກັບຕີນແຫຼະເຂົ້າບ່ອນນີ້ ສ່ວນຫຼາຍຈະເອົາຫົວເຂົ້າ ມັນຕຳໄປແບບນີ້ ແຮມັນກໍຊິຮັດແບບນີ້ ໃສ່ແຮແບບນີ້ສ່ວນຫຼາຍຈະໄດ້ໄກ່ ແລ້ວກໍໄດ້ນົກ ບາງເທື່ອເງັນກໍໄດ້ ຖ້າເງັນນ້ອຍ ເງັນໃຫຍ່ນີ້ບໍ່ໄດ້ ຂາດສາຍ. ຖ້າໃສ່ສາຍໃຫຍ່ນີ້ເງັນກໍໄດ້ ເງັນໃຫຍ່ກໍໄດ້ຢູ່. ເອີຍ ສ່ຳນີ້ແຫຼະ ແລ້ວກໍເຮັດຟຽກໆໆຕໍ່ລົງໄປ. ສະບາຍດີ ແຂກປ້ອມ ຕ້ອນຮັບສູ່ YouTube Channel ສາຍດຳໂຊຍ. ມື້ນີ້ຂ້ອຍຊິພາມາໃສ່ກັບດັກໄກ່ປ່າ. ກັບດັກຂ້ອຍເຮັດໄວ້ໄດ້ 3-4 ປີແລ້ວ ບໍ່ໄດ້ມາໃສ່ ເກືອບໂຊມໝົດແລ້ວ. ອັນນີ້ແມ່ນຮອຍໄກ່ປ່າເນາະ ຮ່ອງຮອຍໄກ່ປ່າມັນມາເຄ່ຍຫາຂອງກິນ ຫາພວກປວກພວກມົດກິນໄປຊັ້ນແຫຼະ. ໜຶ່ງ ຮ່ອງຮອຍໄກ່ເຄ່ຍ ອັນນີ້ກໍແມ່ນເຄ່ຍໄວ້ໄດ້ດົນແລ້ວ ປະມານອາທິດໜຶ່ງແລ້ວຕິ ມັນເຄ່ຍຕົວນີ້ ມັນມາເຄ່ຍຫາຂອງກິນ. ເອີ ຕົວນີ້ຄືຍັງໃໝ່ໆຢູ່. ຈັກໜ່ອຍຈະໄປຫາບ່ອນໃສ່ກ່ອນ ແຖວນີ້ມັນຍັງປ່າໂຊມໂພດ ໃສ່ບໍ່ໄດ້ ຫາບ່ອນທຶບໆໜ້ອຍໜຶ່ງ ໄປຫາບ່ອນໃສ່ກ່ອນ. ອຸປະກອນກໍບໍ່ມີຫຍັງຫຼາຍເນາະ ເອົາ ອຸປະກອນກໍມີແຕ່ຮຽວ ຮຽວ ຫຼືວ່າກັບດັກທີ່ໃສ່ ບ້ານຂ້ອຍຮ້ອງວ່າຮຽວຂວາ ບ້ານຂ້ອຍເອີ້ນຮຽວຂວານີ້ ມີຕົວນີ້ ກໍມີຮຽວຕົວນີ້ ແລ້ວກໍມີມີດ ຫຼືວ່າຟ້າໝາກໜຶ່ງ ກໍມີແຕ່ສ່ຳນີ້ແຫຼະ. ເຫຼືອນັ້ນກໍໃສ່ຂອງຈາກທຳມະຊາດ. ຂ້ອຍໄປຫາບ່ອນໃສ່ກ່ອນ ເບິ່ງວ່າໃສ່ບ່ອນໃດມັນຈຶ່ງໃສ່ງ່າຍ ບ່ອນທີ່ມີໄມ້ນ້ອຍໆຫຼາຍໜ້ອຍໜຶ່ງ. ຂ້ອຍຫາບ່ອນໃສ່ໄດ້ແລ້ວ ແຖວນີ້ໜ້າຈະເໝາະສຸດແຫຼະ ມີປ່າໄມ້ນ້ອຍຫຼາຍ. ຮອຍໄກ່ຢູ່ ຮ່ອງຮອຍໄກ່ມາເຄ່ຍອາຫານ. ໄປເບິ່ງ ມາ ໄປເບິ່ງວິທີໃສ່ກັນເລີຍ. ນີ້ ອັນນີ້ແມ່ນຮຽວ ໂອ້ ນີ້ໂລກແລ້ວຕິ ເຮັດໄວ້ດົນແລ້ວ ເຮັດໄວ້ໄດ້ 3-4 ປີແລ້ວ ຕັ້ງແຕ່ຕອນຍັງຮຽນ. ນີ້ ອັນນີ້ແມ່ນຮຽວ ເຮັດປະໄວ້ດົນນະ. ອຸປະກອນກໍມີແຕ່ຕົວນີ້ ແລ້ວກໍມີມີດຟ້າສ່ຳນັ້ນ. ໄປເບິ່ງວິທີໃສ່ກັນເລີຍ ວ່າມັນໃສ່ແນວໃດ. ບໍ່ມີໄມ້ປານໃດ ຫາໄມ້ຍາກໂພດ. ບໍ່ມີບ່ອນໃດທີ່ມັນມີໄມ້ນ້ອຍໆຫຼາຍ ມັນຈຶ່ງໃສ່ງ່າຍ. ໂອ້ ຊິດ. ເນາະ ເວລາເຮົາຟຽກໆ ມັນກະມາແລ້ວກໍຈົ່ງໄວ້ບ່ອນນີ້ ບ່ອນໃດທີ່ຄິດວ່າໄກ່ມັນຊິຜ່ານ ແລ້ວເອົາຮຽວໃສ່. ເດ້ ແລ້ວກໍເອົາໄມ້ມາບັກ ມີດຟັນໃຫ້ເຮັດເປັນປະມານນີ້ແຫຼະ ເວລາ ແລ້ວກໍເອົາຂີ້ສ່ຽວຕົວນີ້ມາເກາະໃສ່ແບບນີ້ ໃຫ້ມັນດຶງຂຶ້ນແບບນີ້. ແຖວນີ້ດິນແຂງ ປັກຍາກ. ເດ້ ເດແລ້ວ ສ່ຳນີ້ແຫຼະ ປະມານນີ້. ແລ້ວກໍຟຽກໆ ເວລາໄກ່ມາມັນກໍຕ້ອງ ຕົວນັ້ນເຮົາຕັນທາງມັນໄປແລ້ວ ມັນໄປບໍ່ໄດ້ແລ້ວ ກໍຕ້ອງມາເຂົ້າບ່ອນນີ້. ຍົກຕົວຢ່າງ ໄກ່ມັນກໍມາແບບນີ້ ເອົາຫົວມັນຊິ ຫົວກັບຕີນແຫຼະເຂົ້າບ່ອນນີ້. ສ່ວນຫຼາຍຈະເອົາຫົວເຂົ້າ ມັນຕຳໄປແບບນີ້ ແລ້ວມັນກໍຊິຮັດແບບນີ້ ກໍລຶງຂຶ້ນແບບນີ້ ປະມານນີ້. ແປງກ່ອນ. ຕົວນີ້ພາສາບ້ານຂ້ອຍ ເຂົາເອີ້ນວ່າແຮ້ວຂົ້ວ ຮ້ອງວ່າແຮ້ວຂົ້ວ ແຕ່ບ່ອນອື່ນບໍ່ຮູ້ວ່າເຂົາຊິວ່າແນວໃດ. ເອ້ ສ່ຳນີ້ແຫຼະ ໄປໃສ່ຕໍ່. ເວລາຟຽກມາໄດ້ປະມານສ່ຳນີ້ແຫຼະ ປ່ອຍໄວ້ແບບນີ້ ແລ້ວກໍຫາໄມ້ມາຕົວໜຶ່ງ ກະປະມານນີ້ແຫຼະ ມີດວັກເຂົ້າໄປ. ໂອ້ຍ ຍຸງ ຍຸງກະໄດ້. ວັກເຂົ້າໄປປະມານນີ້ ໃຫ້ມັນເປັນໄຫຼປະມານນີ້ ແລ້ວກໍປັກລົງໄປ ເອົາໃຫ້ແໜ້ນໆນະຕົວນີ້. ແລ້ວກໍຫາຕັດໄມ້ຕົວໜຶ່ງ ໄມ້ຄັນມັນ ຄັນໄວ້ສະວິງຂຶ້ນໄປ ກໍເອົາແຮ້ວມາ. ປະມານນີ້. ໃສ່ແຮ້ວແບບນີ້ສ່ວນຫຼາຍຈະໄດ້ໄກ່ ແລ້ວກໍໄດ້ນົກ ບາງເທື່ອເງັນກໍໄດ້ ຖ້າເງັນນ້ອຍ ເງັນໃຫຍ່ນີ້ບໍ່ໄດ້ ຂາດສາຍ. ຖ້າໃສ່ສາຍໃຫຍ່ນີ້ເງັນກໍໄດ້ ເງັນໃຫຍ່ກໍໄດ້ຢູ່. ເອ້ ສ່ຳນີ້ແຫຼະ ແລ້ວກໍເຮັດຟຽກໆໆຕໍ່ລົງໄປ ເຮັດເປັນຫຍັງຄືກັບຫົວນີ້ ເຮັດລົງໄປແບບນີ້ແຫຼະ ເຮັດຄືກັບຫົວນີ້ ບໍ່ໃຫ້ໄກ່ມັນລອດບ່ອນອື່ນ ໃຫ້ມັນມາລອດແຕ່ບ່ອນນີ້. ອ້າຍ ເຮັດຕໍ່ ຫາໄມ້ຍາກພຸ້ນນະ ໄມ້ບໍ່ມີນະ ແທ້ຕ້ອງເປັນປ່າໄມ້ນ້ອຍ ອັນນີ້ເປັນປ່າໄມ້ໃຫຍ່ພຸ້ນ ບໍ່ມີໄມ້ນ້ອຍ. ໜ້າຈະເຫຼືອໃສ່ໄດ້ອີກປະມານສອງສາມຫຼັງຕິບໍ ລົງໄປລຸ່ມກໍໃສ່ບໍ່ໄດ້ແລ້ວ ປ່າມັນປ່າໃຫຍ່ໂພດ ມັນບໍ່ມີໄມ້ ມັນໄດ້ຟຽກຫຼາຍໂພດ. ໂຕນີ້ບ້ານຂ້ອຍຊິຮ້ອງວ່າຟຽກ ຟຽກ ຟຽກ ຟຽກໄປ ບໍ່ໃຫ້ໄກ່ມັນໄປບ່ອນອື່ນ ໃຫ້ມັນລອດແຕ່ບ່ອນເຮົາເອົາແຮ້ວນີ້ໃສ່. ແຖ ວນີ້ກໍເກືອບບໍ່ມີໄມ້ແລ້ວ ປ່າມັນໃຫຍ່ໂພດແຮງ ມີແຕ່ໄມ້ໃຫຍ່ໃຊ້ບໍ່ໄດ້. ຄັນມັນກໍເລີຍເອົາໄມ້ມາເຮັດເອົາ ມັນບໍ່ມີໄມ້ໃຫຍ່ແລ້ວ ບໍ່ມີໄມ້ນ້ອຍແລ້ວ ມີແຕ່ໄມ້ໃຫຍ່ເຮັດຄັນບໍ່ໄດ້. ຕົວນີ້ຈະເປັນຄັນມັນ. ຕ້ອງປັກເອົາ. ແໜ້ນ ແໜ້ນ ເດ້ ສ່ຳນີ້ແຫຼະ. ແຕ່ມັນໃສ່ຫຼາຍກໍຢາກໃສ່ລົງໄປຍາວໆ ໂອກາດເວລາໄກ່ມາ ໂອກາດມັນຈຶ່ງມີຫຼາຍ ໂອກາດທີ່ໄກ່ມັນຈະລອດ. ເຮົາໃສ່ໄວ້ແບບນີ້ ເຮົາໃສ່ຢູ່ທາງນີ້ ໄກ່ມາບາງເທື່ອມັນລົງທາງໃຕ້ ທາງລຸ່ມກໍບໍ່ໄດ້ ມັນໄປກອງລຸ່ມມັນ. ຍັງບໍ່ໝົດ. ຈະໄດ້ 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 ປຶສ. ມານີ້ ກໍປິດທາງໄປມັນໜ້ອຍໜຶ່ງ. ດຽວໄປເອົາໄມ້ຢູ່ທາງນັ້ນມາ. ແຖວນີ້ບໍ່ມີໄມ້ນ້ອຍແລ້ວ ມີແຕ່ໄມ້ໃຫຍ່. ປັກບໍ່ລົງ ລີ້ນກໍແຂງອີກ. ປະມານນີ້. ປັກລົງໄປ ປັກລົງໄປ. ໂອເຄ ຫາຄັນອີກ ມີຄັນອີກ. ໃສ່ປາໃຫຍ່ຍາກແບບນີ້ແທ້. ປັກທາງນີ້ບໍ່ໄດ້ອີກ. ຄັນສະວິງຂຶ້ນມາຕິດຕິ ຕິດຕົວນີ້ຕິ ຫຼືວ່າບໍ່ຕິດ? ໜ້າຈະບໍ່ຕິດຕິບໍ່? ໜ້າຈະໄດ້ຕິ. ເອີ ໄດ້ຢູ່. ສາຍມັດໜ້ອຍໜຶ່ງ. ໃສ່ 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 ຍາວໂພດ. ບໍ່ໄດ້ໃສ່ດົນເຮຍ ຕັ້ງແຕ່ຮຽນຈົບ ຕອນຍັງຮຽນນີ້ໄປທຸກປີ. ໃສ່ບາງບ່ອນກໍໄດ້ ບາງບ່ອນກໍບໍ່ໄດ້. ບາງບ່ອນໃສ່ແລ້ວບໍ່ໄດ້ຈັກໂຕເລີຍກໍມີເດ້. ເຮົາໃສ່ແລ້ວໄກ່ມັນກໍບໍ່ມາ ບາງບ່ອນໄກ່ມັນຮູ້. ໂອ້ ແຂງໂປກ ໜ້າຈະໃສ່ໄດ້ອີກຫຼັງໜຶ່ງ. ລົງນີ້ກະປ່າໃຫຍ່ ແລ້ວກໍມືດແລ້ວ ປະມານ 5 ໂມງ 5 ໂມງຫຍັງລະຕິ 5 ໂມງຫຍັງແລ້ວ. ໃສ່ຫຼັງນີ້ແລ້ວກັບໄປຖ້າເວລາໄກ່ມາເຄຍຫາບ່ອນກິນ ບາດນີ້ຫາຂອງກິນແຖວນີ້ ເຮົາຈຶ່ງລົງມາໃສ່ຕໍ່ລົງໄປອີກ. ມື້ນີ້ກໍມືດແລ້ວ. ໃສ່ແລ້ວເຮົາຈະປະໄວ້ປະມານ 3-4 ມື້ ຈຶ່ງມາຢາມເບິ່ງ ຊິມີໄກ່ມາບໍ່. ອີກ 3-4 ມື້ມາລຸ້ນນຳກັນວ່າຊິໝານບໍ່. 3-4 ມື້ມາລຸ້ນນຳກັນ ມັນຊິໝານໂຕຫຍັງບໍ່. ໂອ້ຍ ມັນລອກລະຕິ ຫຼືຍັງ? ເອົາໂຕນີ້ລະກັນ ໂຕນີ້ໜ້າຈະຍັງດີກວ່າ. ສັ່ນໄປໜ້ອຍໜຶ່ງ ແຕ່ກໍໜ້າຈະໄດ້ຢູ່. ໄດ້ບໍ່? ຊິໄດ້ບໍ່? ຍຸງກໍໄດ້ ມັນຢາກມືດຢາກຄ່ຳແລ້ວ. ເຮີ້ຍ ໂອ້ຍ ຍຸງ ໂອ້ຍ ຍຸງຫຼາຍແທ້. ເດ້ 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 ຍຸງ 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 ຍຸງ. ປຶດ ເຮີ້ຍ ປ່ຽນທາງນີ້ ນີ້ກໍໄດ້ ແຕ່ມັນຊິບໍ່ໄດ້ ໄກໂພດ. ຄືຢາກລັນ ໜ້າຈະໄດ້ຢູ່ ສຽບ ລັດໄທໄປໄກໄປ ສຽບ. ສຽບ ສຽບ ເອີ ໄດ້ລະ ໂອເຄລະ ສຽບໂຕນີ້ໜ້ອຍໜຶ່ງ. ແຖວນີ້ກໍຍັງບໍ່ມີຮອຍໄກ່ຢູ່ປານໃດ ຍັງບໍ່ເຫັນຮອຍໄກ່ຫາກິນ ມີແຕ່ແຖວເທິງ ມັນຍັງບໍ່ລົງມາຕິ ຫຼືວ່າເຂົາອາດຊິຍິງເຂົ້າໄປແລ້ວ ໄດ້ເດ້ ເບິ່ງເທື່ອມາ ເຂົາຍິງໄປແລ້ວ ມີແຕ່ຮອຍເກົ່າມັນຊື່ໆ ປິດໄວ້ກ່ອນໂຕນີ້ ໃຫ້ມີໂອກາດຈຶ່ງມາໃສ່ໃໝ່. ຫາໄມ້ມາປິດໄວ້ກ່ອນ. ຕອນນີ້ແລ້ວແຫຼະຄັບເມຍ ພາຂຶ້ນໄປເບິ່ງແຮ້ວ ແລ້ວກໍກັບບ້ານເລີຍ ມືດແລ້ວ 5 ໂມງຫຍັງແລ້ວ. ມື້ໜ້າມີເວລາຈຶ່ງມາໃສ່ຕໍ່ລົງໄປອີກ. ບໍ່ໄດ້ນັບເບິ່ງວ່າປະມານຈັກຫຼັງ ປະມານ 10 ປາຍ ຫຼືວ່າ 20 ຫຼັງນີ້ຕິ ກໍບໍ່ໄດ້ຫຼາຍປານໃດ. ທຶບລະ ໃສ່ຍາກໂພດເດ້. ນີ້ອີກຫຼັງໜຶ່ງ ປະມານ 3-4 ມື້ຈຶ່ງຊິມາພາມາຢາມ ຖ້າລຸ້ນນຳກັນວ່າຊິໝານບໍ່. ມີໂຕຫຍັງ ມີນົກ ມີໄກ່ມາຖືກບໍ່? ນີ້ດັງເດ້ ນີ້ຮອຍໄກ່ເຂ່ຍ ຫາມົດຫາປວກກິນ ແຕ່ນີ້ກໍເຂ່ຍຫຼາຍຢູ່ ແຕ່ໜ້າຈະບໍ່ຫຼາຍປານໃດ ປະມານສອງສາມໂຕ ສາມສີ່ໂຕນີ້ແຫຼະ. ເອົ້າ ສ່ຳນີ້ແຫຼະມື້ນີ້ ໄວ້ອີກສາມສີ່ມື້ຊິພາມາຢາມ ລຸ້ນນຳກັນວ່າຊິໝານຢູ່ບໍ່. ກັບບ້ານກ່ອນ ອ່ະ ເຈີກັນໃໝ່ຄລິບໜ້າ ສະບາຍດີ ແຄປ້ອມ.